ພິທີເປີດນຳໃຊ້ບໍລິການປ້ຳນ້ຳມັນສຸດໃຈ ບໍລິການ 24 ຊົ່ວໂມງ ຢູ່ບ້ານຍອຍໄຮ ເມືອງທ່າພະບາດ ໄດ້ຈັດຂຶ້ນໃນວັນທີ 24 ມີນາ 2025 ນີ້ ໂດຍໃຫ້ກຽດເຂົ້າຮ່ວມພິທີຂອງທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ, ມີບັນດາການຈັດຕັ້ງກ່ຽວຂ້ອງຂັ້ນແຂວງ, ເມືອງ, ນັກທຸລະກິດ ພ້ອມດ້ວຍແຂກຖືກເຊີນ, ຄອບຄົວ ແລະ ຍາດພີ່ນ້ອງຂອງເຈົ້າຂອງກິດຈະການເຂົ້າຮ່ວມ. ທ່ານ ສຸດໃຈ ພາໄຊ ເຈົ້າຂອງປ້ຳນ້ຳມັນສຸດໃຈ ໄດ້ກ່າວວ່າ ການສ້າງປ້ຳນ້ຳມັນບໍລິການ 24 ຊົ່ວໂມງ ຢູ່ບ້ານຍອຍໄຮນີ້ ຍ້ອນເຫັນວ່າສະຖານທີ່ມີຄວາມເໝາະສົມກວ້າງຂວາງ ເພື່ອຂະຫຍາຍກິດຈະການບໍລິການນ້ຳມັນເຊື້ອໄຟສະອາດໄດ້ມາດຕະຖານ ໃຫ້ລູກຄ້າທີ່ສັນຈອນຜ່ານກາຍເຂດດັ່ງກ່າວໄດ້ຊົມໃຊ້, ທັງເປັນການປະກອບສ່ວນພັດທະນາເສດຖະກິດສັງຄົມຂອງເມືອງ ທາງດ້ານຂະແໜງການບໍລິການ, ການທ່ອງທ່ຽວ ແລະ ແກ້ໄຂວຽກເຮັດງານທຳໃນລະດັບໜຶ່ງອີກດ້ວຍ. ການກໍ່ສ້າງປ້ຳນ້ຳມັນແຫ່ງນີ້ແມ່ນເລີ່ມເດືອນກຸມພາ 2024 ເປັນຕົ້ນມາ, ເຊິ່ງຮູບແບບເຕັກນິກຂັ້ນຕອນການກໍ່ສ້າງ ລວມທັງບັນດາວັດສະດຸກໍ່ສ້າງ, ອຸປະກອນຮັບໃຊ້ຕ່າງໆ ລ້ວນແຕ່ຖືກຕ້ອງຕາມມາດຕະຖານເຕັກນິກ, ຮັບປະກັນຄຸນນະພາບ ແລະ ມາດຕະຖານຄວາມສະອາດ. ນອກນັ້ນ, ພາຍໃນປ້ຳນ້ຳມັນຍັງມີສິ່ງອຳນວຍຄວາມສະດວກຫຼາຍຢ່າງທີ່ຄອຍໃຫ້ບໍລິການລູກຄ້າເຂົ້າມາຊົມໃຊ້ ເປັນຕົ້ນແມ່ນ ຫ້ອງນ້ຳທີ່ສະອາດ, ບ່ອນຈອດລົດກໍກວ້າງຂວາງສະດວກສະບາຍ, ພ້ອມທັງຈະມີການເປີດຮ້ານອາຫານ, ກາເຟແຄມນ້ຳຂອງ ທີ່ຈະສ້າງຄວາມປະທັບໃຈໃຫ້ແກ່ບັນດາແຂກ ແລະ ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຕື່ມອີກ.